ຊ່ວງຂຽວງາມ ຍ່າງຫຼິ້ນ ແຕ່ລະບ່ອນເຢັນຄັກຂະໜາດ ສົດຊື່ນເດີບ້ານເພິ່ນນີ້. ຕົ້ນໄມ້ໃບຫຍ້າກຳລັງອອກດອກອອກໃບ ກຳລັງອ່ອນໆງາມໆ. ຄົນຣັດເຊຍ ບ້ານເມືອງເຂົາເຈົ້າ. ແດດກ້າໆ. ຄັກເນາະ ຕົ້ນໄມ້ຕົ້ນນີ້. ອັນນັ້ນກໍຊິເປັນແບບຕົ້ນແອບເປິ້ນໄດ້ນະພີ່ນ້ອງ, ຕົ້ນແອບເປິ້ນນ້ອຍ. ປ້າ ແດດແຮງຂະໜາດແນວນີ້. ເບິ່ງຄົນບ້ານເພິ່ນກອດກັນໄປເປັນຄູ່ເດ້ພີ່ນ້ອງ, ໄປນັ່ງຕາກແດດ. ດຽວຊິຍ່າງພາໄປເບິ່ງເດີ ແບບສະຖານທີ່ທີ່ແບບເພິ່ນນັ່ງຫຼິ້ນຫັ້ນນະພີ່ນ້ອງ, ວ່າເຂົາເຈົ້າມັກແດດແທ້ບໍ່ຢູ່ຣັດເຊຍ. ດຽວຊິຖ່າຍໃຫ້ເບິ່ງເດີ. ດຽວເຮົາກຳລັງຍ່າງໄປ ວ່າຢາກຖ່າຍໃຫ້ເບິ່ງຕອນແດດຮ້ອນໆ ວ່າຊິເປັນຈັ່ງໃດຫັ້ນນະ. ຄົນບ້ານເພິ່ນພີ່ນ້ອງເອີຍ. ຈາກຄລິບຊີວິດຢູ່ພີ້ເດີ ຣັດເຊຍ ດິນແດນໜາວ. ແຕ່ຊ່ວງນີ້ຖ້າຮ້ອນພີ່ນ້ອງເອີຍ, ຮ້ອນກໍແບບແຕ່ຮອດແຕ່ເດືອນ 8 ເດືອນ 9 ເດ້ພີ່ນ້ອງ. ມັນເດືອນ 8 ເດືອນ 9 ແລ້ວກໍເດືອນ 9 ມາ ເລີ່ມເຂົ້າມາແລ້ວກໍເລີ່ມໜາວແລ້ວພີ່ນ້ອງເອີຍ. ຮ້ອນໜ້ອຍຢູ່ຣັດເຊຍ. ສ່ວນຫຼາຍກໍບໍ່ເຫັນແບບນັກທ່ອງທ່ຽວມາຫຼາຍເດ້ພີ່ນ້ອງ, ບໍ່ຄ່ອຍມີນັກທ່ອງທ່ຽວເຂົ້າມາທ່ຽວ. ເຮົາກໍບໍ່ຄ່ອຍຈະເຫັນແບບເປັນຄົນຄືແບບວ່າທາງຝຣັ່ງອັງກິດຊີ້ນະ, ກໍບໍ່ຄ່ອຍຈະເຫັນເຂົ້າມາ. ຄືບ້ານເຮົາເນາະ, ເຮົາໄປເຮົາກໍຊິເຫັນແບບວ່າຕ່າງຊາດເຂົ້າມາບ້ານເຮົາຫຼາຍ, ຍ່າງໄປເຮົາກໍເຫັນເນາະ, ເບິ່ງບໍ່ຕ່າງຫຍັງ. ເບິ່ງຈາກສີຜົມຫັ້ນລະພີ່ນ້ອງເອີຍ, ຄັນຜົມແດງໆ ເຮົາກໍເອີ້ນວ່າຝຣັ່ງໂລດເດ້. ທາງບ້ານເພິ່ນຄັນມາຫຼາຍ ບໍ່ມີໄຟແດງລະຍ່າງຂ້າມໂລດພີ່ນ້ອງເອີຍ. ໄປນີ້ ຄືຈັ່ງຊັ້ນນະ ເຫັນບໍ່? ລົດເພິ່ນຈະຈອດໃຫ້ເອງ ແລ້ວເຮົາກໍຍ່າງຕາມສະບາຍເລີຍ. ອັນນີ້ກໍຊິເປັນພືດແບບຕົ້ນໄມ້ເປັນອອກດອກແລ້ວນີ້, ອອກດອກຂຽວ. ເອົາ ດຽວຊິຍ່າງໄປພຸ້ນແຫຼະ ຮອດບ່ອນອັນແຄມແມ່ນ້ຳ. ຄົນຣັດເຊຍເຂົາເຈົ້າມັນຈະມີສະຖານທີ່ແຄມແມ່ນ້ຳຢູ່ບ່ອນນີ້ພີ່ນ້ອງ, ແລ້ວຈະມີຄົນມັກໄປຍ່າງຫຼິ້ນ ຫຼືວ່າໄປນັ່ງຫຼິ້ນຊີ້ນະ. ດຽວເຮົາຊິຍ່າງໄປລະຖ່າຍໃຫ້ເບິ່ງເດີ. ພີ່ນ້ອງ ຮອດລະ ສະຖານທີ່ທີ່ແບບຄົນເຂົາເຈົ້າມັກມາຍ່າງຫຼິ້ນຍ່າງທ່ຽວພີ່ນ້ອງເອີຍ, ຕາກແດດ. ກໍມີຫ້ອງນ້ຳເຄື່ອນທີ່ໃຫ້ພີ່ນ້ອງເອີຍ, ສຳລັບຍາມແບບແລງ ເລີກວຽກເລີກງານ. ອັນນີ້ຫ້ອງນ້ຳເຄື່ອນທີ່ນີ້, ສະຖານທີ່ນີ້ລະແບບວ່າຄົນຈະມາຍ່າງຫຼິ້ນ, ມັນຈະເປັນແບບວິວຄັກເດ້ພີ່ນ້ອງ. ນີ້ ເບິ່ງເດີ ຄົນຣັດເຊຍຢູ່ແດດນະພີ່ນ້ອງ. ນີ້ຄືຈັ່ງຊັ້ນລະ ເບິ່ງ ຜູ້ຍິງບັກງາມໆ ບັກຂາວໆ ເຂົາເຈົ້າໄປຢືນຕາກແດດໄດ໋ພີ່ນ້ອງ, ບໍ່ໄດ້ຢູ່ຮົ່ມໄດ໋ນີ້. ນີ້ແຫຼະ ເຮົາມາເຫັນຢູ່ຕ່າງແດນ ເຮົາຈັ່ງຮູ້ວ່າແບບວ່າຄົນຕ່າງແດນ ຄົນອັນຕ່າງປະເທດຫັ້ນນະ ເພິ່ນມັກແດດຮ້ອນພີ່ນ້ອງເອີຍ. ເຈົ້າມັກຕາກແດດພຸ້ນ, ອັນນັ້ນແຮ່ງຫຼິ້ນກິລາຕາກແດດເລີຍ. ຈະແບບນີ້ພີ່ນ້ອງເອີຍ ຄັກໄດ໋. ເນີ້ຍຄືເຮົາເຫັນຢູ່ບ້ານເຮົາວ່າ ອ້າວ ຝຣັ່ງຫຍັງຄືມັກໄປຕາກແດດ, ເຂົາເຈົ້າພັດຢາກໄດ້ຜິວດຳຫັ້ນພີ່ນ້ອງເອີຍ. ເຂົາເຈົ້າວ່າແບບຄົນຜິວດຳຫັ້ນລະເປັນຄົນແບບມີເງິນພີ່ນ້ອງເອີຍ, ແບບມີເວລາໄປພັກຜ່ອນຕາກແດດອາບແດດ ແລ້ວມັນຄືວ່າຄືຄົນມີເງິນ. ອັນນີ້ເຮົາກໍຢືນຢູ່ຮົ່ມພີ່ນ້ອງເອີຍ, ເຮົາບໍ່ອອກແດດໃດ໋ ມັນຮ້ອນນີ້. ຄືຈັ່ງຊີ້ລະນີ້ ເ ເຂົາເຈົ້າບໍ່ໄດ້ຢູ່ຮົ່ມໃດ໋ພີ່ນ້ອງ, ຕັ້ງຢູ່ຮົ່ມກໍມີພີ່ນ້ອງເອີຍເດ້. ຄືຈັ່ງຊີ້ລະ ຢູ່ຮົ່ມນີ້ບໍ່ມີຄົນນະ, ເຂົາເຈົ້າໄປຢູ່ແດດເບິດ. ອໍ ນ້ຳງາມເນາະມື້ນີ້ນະ. ບ້ານເຮືອນລະດູແລ້ງ ຈັ່ງຊະວ່ານ້ຳຂຶ້ນໃດ໋ພີ່ນ້ອງເອີຍ ຢູ່ຕ່າງປະເທດນະ. ຄືຍາມໜາວມານ້ຳນ້ອຍໆນີ້ພີ່ນ້ອງເອີຍ, ຫິມະ ແບບຫິມະແຂງໆ ຫັ້ນນະ ນ້ຳນ້ອຍໆ. ຄືເຮົາໃຫ້ຕິດຕາມກໍຊິເຫັນເນາະ ເຮົາໄປອັນຊິດເບັດຫັ້ນນະພີ່ນ້ອງ, ລົງໄປເລາະຊິດເບັດຢູ່ລຸ່ມ ໄປເບິ່ງເພິ່ນເອົາປາກໍຊິເຫັນ. ຖືວ່າອັນນີ້ລະແມ່ນຊີວິດຢູ່ຣັດເຊຍພີ່ນ້ອງເອີຍ. ເອົາ ອັນນີ້ລະແມ່ນຄລິບທີ່ແບບວ່າຢາກຖ່າຍວ່າ ອັນຢູ່ຕ່າງປະເທດມັນ ເພິ່ນເປັນຫຍັງເພິ່ນຈຶ່ງມັກແດດຫັ້ນນະພີ່ນ້ອງ. ນີ້ບໍ່ແມ່ນແຕ່ຄູ່ນີ້ໄດ໋ພີ່ນ້ອງ, ຄົນຢູ່ຕ່າງປະເທດນີ້ມັນຫາກໄກ ຊູມໄດ້ສ່ຳນີ້ພີ່ນ້ອງເອີຍ. ຖືວ່າເຮົາລົງໄປກໍໄດ້ພີ່ນ້ອງເອີຍ, ລົງໄປຍ່າງຫຼິ້ນຍ່າງຫຍັງກໍໄດ້. ນີ້ ອັນນີ້ຖືວ່າເປັນສະຖານທີ່ທ່ອງທ່ຽວແບບວ່າສວນສາທາລະນະ ໃຜມາກໍໄດ້ພີ່ນ້ອງເອີຍ. ຖືວ່າບ່ອນນີ້ເຮົາກໍຖ່າຍຫຼາຍເທື່ອລະ, ສ່ວນຫຼາຍຈະເປັນລະດູໜາວຫັ້ນພີ່ນ້ອງເອີຍ. ເດ້ ມີຮອດຂີ່ສະກີຂີ່ມາໄດ້ພີ່ນ້ອງ, ໃຜມີເງິນລະກໍເຊົ່າຂີ່ພີ່ນ້ອງເອີຍ. ກໍມີເຮືອຢອດອີກໄດ໋. ຈະເປັນແບບນີ້ຄັກຂະໜາດພີ່ນ້ອງ, ຂີ່ສະກີມາ. ວ້າ ຄັນແມ່ນບ້ານເຮົາເນາະ ຂາດບໍ່ໄດ້ຄືບຸນຊ່ວງເຮືອພີ່ນ້ອງເອີຍ. ຂາດບໍ່ໄດ້ຄືບຸນຊ່ວງເຮືອເດີພີ່ນ້ອງ ແນວນີ້ນະ. ແຕ່ຈະມີແບບແນວນີ້ລະມີຕຳຫຼວດແບບເພິ່ນຮັກສາຄວາມປອດໄພຕະຫຼອດເດ້ພີ່ນ້ອງ. ຖືວ່າແບບເກີດແບບຢ້ານເດັກນ້ອຍຕົກນ້ຳບໍ່ ມີຫຍັງນະ. ຄັກອີກຢ່າງ ບ້ານເຮືອນທາງນັ້ນກໍມາ ຂີ່ສະກີນະ ຄັກຂະໜາດນີ້. ນີ້ ແບບນີ້ພີ່ນ້ອງເອີຍ ວ່າຣັດເຊຍພີ່ນ້ອງ ອັນນີ້ນະ ບ້ານເພິ່ນເມືອງເພິ່ນ ເພິ່ນຈະຢູ່ແບບນີ້ ເປັນຈັ່ງຊີ້ພີ່ນ້ອງ. ປ້າ ເຮົາກໍຄວາມຝັນຂະໜາດໃດ໋ພີ່ນ້ອງ ຂີ່ອັນນີ້ນະ ແຕ່ຫາກຍັງບໍ່ໄດ້ລອງຈັກເທື່ອ ຍ້ອນວ່າບໍ່ມີເງິນພີ່ນ້ອງເອີຍ. ຄັນມີເງິນນີ້ກໍຊິບໍ່ເຫຼືອລະໄດ້ສຳຜັດພີ່ນ້ອງເອີຍ. ນີ້ ມັກຂະໜາດໃດ໋ນີ້ນະ ໄດ້ຂີ່ແຕ່ເຮືອອັນກີບໄປໃສ່ມອງພີ່ນ້ອງເອີຍ. ໂອ້ ໂທ້ ຄັກແທ້ເນາະ. ປ້າ ບັກຫຼາຍໆລຳມາທາງນີ້. ລຽບຮ້ອຍໝົດລະ. ປ້າ ຄັກໆ ພີ່ນ້ອງ ແນວນີ້ນະ ສົດຊື່ນ ຄວາມສຸກຂອງຄົນຕ່າງປະເທດພີ່ນ້ອງເອີຍ ແບບນີ້ລະ. ແຂ່ງກັນບໍ່ ຈັ່ງໃດວະ? ນ້ຳພັດຂຶ້ນເດ້ພີ່ນ້ອງ ຍາມຮ້ອນນະ. ເບິ່ງ ຍ່າງລົງໄປລຸ່ມຈັກບຶດກ່ອນພີ່ນ້ອງເອີຍ. ຄືວ່າຄັກໆເວີຍແຖວນີ້. ໂອ້ຍ ຕາກແດດຮ້ອນເວີຍ. ຊອກຢູ່ຮົ່ມກ່ອນພີ່ນ້ອງ ເຂົ້າຮົ່ມກ່ອນ. ເຂົ້າຮົ່ມຖ່າຍເອົາພີ່ນ້ອງເອີຍ. ພຸ້ນນະ ແມ່ນຕ້ອງເປັນຂອງສ່ວນໂຕພີ່ນ້ອງເອີຍ ຂອງສ່ວນໂຕ. ໃຜມີແລ້ວກໍຊື້ຫຼິ້ນຂອງສ່ວນໂຕເລີຍພີ່ນ້ອງເອີຍ. ອັນນີ້ກໍມີຖັງຂີ້ເຫຍື້ອ ມີຫຍັງໄວ້ນີ້ເດ້ ແບບຮັກສາແບບຄວາມສະອາດເລີຍນະພີ່ນ້ອງ. ມີຕຳຫຼວດຮັກສາຄວາມປອດໄພອີກ. ນີ້ ຫຼິ້ນກິລາຕາກແດດ. ປະເທດຣັດເຊຍພີ່ນ້ອງເອີຍ. ຍ່າງລົງໄປຈັກບຶດກ່ອນພີ່ນ້ອງ ຖ່າຍໃຫ້ເບິ່ງຢູ່ລຸ່ມເດີ ແລ້ວກໍຊິຄ່ອຍຂຶ້ນເມືອພີ່ນ້ອງເອີຍ. ຄືວ່າຊິໄປຫຼິ້ນນຳສີສຸກພີ່ນ້ອງ. ອັນນີ້ເຮົາມາຍ່າງມາແຕ່ເຮືອນແລ້ວມາຖ່າຍໃຫ້ເບິ່ງ ກິນເຂົ້າແລ້ວ ແລ້ວຍ່າງມາຖ່າຍໃຫ້ເບິ່ງ ຕອນຮ້ອນໆ ຢາກໃຫ້ພີ່ນ້ອງເຫັນວ່າອາກາດຮ້ອນໆ ຄົນຣັດເຊຍຢູ່ຈັ່ງໃດໄປຈັ່ງໃດນະພີ່ນ້ອງ. ຄັນແບບວ່າມັນແປກຄືບ້ານເຮົາ ລະແມ່ນເຂົ້າຮົ່ມພີ່ນ້ອງເອີຍ ບ້ານເຮົານະ ເຮັດວຽກເຮັດງານລະແມ່ນບໍ່ມັກຢູ່ບ້ານເຮົາ ຄັນຕາກແດດ ຊອກເຂົ້າແຕ່ຮົ່ມ ແຕ່ບ້ານເພິ່ນລະແມ່ນມັກອາກາດຮ້ອນພີ່ນ້ອງເອີຍ. ນີ້ ກໍຊິວ່ານ້ຳຂຶ້ນເບິ່ງໄໝ ຢູ່ລຸ່ມຫັ້ນມີພັກອີກໜຶ່ງນະ ມີພັກໜຶ່ງ ແຕ່ນ້ຳຖ້ວມລະ ຂຶ້ນມາຂັ້ນໜຶ່ງລະ. ຢູ່ດ້ານລຸ່ມຫັ້ນຍັງມີອັນເປັນບ່ອນຍ່າງຫຼິ້ນເດ້ ແຕ່ນ້ຳຖ້ວມພີ່ນ້ອງເອີຍ. ເມື່ອລະດູໜາວລະແມ່ນບໍ່ແມ່ນ ລະດູໜາວແນວໜຶ່ງພີ່ນ້ອງເອີຍ. ອໍ ຄົນແຮງຫຼາຍໄປທາງໜ້າພຸ້ນນະພີ່ນ້ອງເອີຍ. ອັນນີ້ຖືວ່າເປັນໂຊນທີ່ຢູ່ດ້ານຫຼັງເດ້ນີ້ ດ້ານໜ້າພຸ້ນແຮງຄົນຫຼາຍ ດ້ານໜ້າ. ອັນນີ້ຖືວ່າຖ່າຍໃຫ້ເບິ່ງຕອນແບບສວນສາທາລະນະ. ຢູ່ຕໍ່ໄປພຸ້ນແຫຼະພີ່ນ້ອງ ຄົນຈະຫຼາຍແຮງຫຼາຍເດ້. ອັນນີ້ຖືວ່າມື້ນີ້ເຮົາບໍ່ຄ່ອຍຈະມີເວລາ ເຮົາຊິໄປເຮັດເອກະສານເດ້ພີ່ນ້ອງເອີຍ ໄປແປງເອກະສານ ເອກະສານຍັງຜິດຢູ່ພີ່ນ້ອງເອີຍ ກວດຍັງບໍ່ຜ່ານ. ອັນນີ້ຖືວ່າທາງຂຶ້ນພີ່ນ້ອງເອີຍ ກໍຊິເປັນແບບນີ້ແຫຼະ ວ່າບ້ານເພິ່ນ. ສຳລັບຄລິບມື້ນີ້ລະແມ່ນເຮົາມາຖ່າຍແບບຊ່ວງອາກາດຮ້ອນໆ ພີ່ນ້ອງ ຢູ່ຣັດເຊຍ. ອັນນີ້ຖືວ່າຖ້າພີ່ນ້ອງເຂົ້າມາຮັບຊົມ ເຮົາກໍຂອບອົກຂອບໃຈຫຼາຍໆເດີ ທີ່ຊ່ວຍສະໜັບສະໜູນ ຫຼືວ່າຮັບຊົມຄລິບ ຕິດຕາມຊ່ອງຂອງເຮົາຢູ່ຣັດເຊຍພີ່ນ້ອງເອີຍ. ຖືວ່າເຮົາກໍຖ່າຍແຕ່ວິຖີຊີວິດຂອງບ້ານເພິ່ນ ເພື່ອເປັນແບບວ່າລະດູໜາວ ລະດູຮ້ອນ ແລ້ວກໍຊີວິດຂອງເຮົາກັບໝູ່ຄູ່ທີ່ຢູ່ພີ້ພີ່ນ້ອງເອີຍ. ຖືວ່າມື້ນີ້ກະຖືວ່າຊິຂໍຈົບຄລິບສ່ຳນີ້ພີ່ນ້ອງເອີຍ. ຄັນແມ່ນເວລາເຮົາຍ່າງເຮົາໄປແປງເອກະສານຕອນນີ້ແລ້ວ ລະເຮົາເວລາຍ່າງລະຊິຍ່າງໄປຫຼິ້ນນຳສີສຸກພີ່ນ້ອງເອີຍ. ເອົາ ບາຍບາຍ.